ເອົາ ສະບາຍດີ ມື້ນີ້ພົບກັບຂ້າພະເຈົ້າເຊັ່ນເຄີຍເນາະ ກອນກຳມຸ ຖິ່ນເມືອງງອຍ ຊິພາເລາະເບິ່ງນາເບິ່ງໄຮ່ໃນມື້ນີ້ ຊິເປັນແນວໃດກະມາເບິ່ງນຳກັນເລີຍ. ຫຼັງຈາກເລາະເບິ່ງນາແລ້ວ ຊິພາໄປເລາະເບິ່ງໄຮ່ ມື້ນີ້ໄດ້ພາພີ່ພານ້ອງມາເລາະເບິ່ງໄຮ່ນາ. ປີນີ້ກະແຫ້ງແລ້ງຫຼາຍນາ ຝົນບໍ່ໄດ້ຕົກ. ເປັນຈັ່ງໃດພາກກາງພາກໃຕ້ເຮົາ ແຫ້ງແລ້ງຄືກັນແດ່ບໍ່ ຫຼືວ່າຝົນຕົກຢູ່? ນາຂ້າພະເຈົ້າເອງກໍແຫ້ງແລ້ງຫຼາຍປີນີ້. ໂຕນີ້ ໂຕມັນທີ່ມັນສູງນີ້ ດຳປະມານເດືອນ 8 ຂຶ້ນມາ. ໂຕນີ້ປະມານເດືອນ 8 ແຮມ. ມັນຈະຕ່າງກັນເນາະ. ຊ່ວງນີ້ນາມັນຢາກຂາດນ້ຳແດ່ ເພາະວ່າມັນເປັນນານ້ຳຝົນ. ເລາະເບິ່ງນາແລ້ວ ຊິພາຂຶ້ນໄປເລາະເບິ່ງໄຮ່. ໂຕນັ້ນແມ່ນໂຕທີ່ຍັງບໍ່ທັນແລ້ວ. ໄຖແລ້ວບໍ່ມີນ້ຳປະໄວ້. ປີນີ້ມັນກະແຫ້ງແລ້ງພໍສົມຄວນ ປະລົດໄວ້ ຖ້າແຕ່ນ້ຳຝົນມາແລ້ວ ຊິລາດຕໍ່. ອັນນີ້ກໍຈະແມ່ນຂອງ ອັນນ່າ ໄຮ່ຂອງຂ້າພະເຈົ້າເອງເນາະ. ນາກໍເຊັ່ນກັນ ອັນນີ້ກໍແມ່ນໄຮ່ຂອງຂ້າພະເຈົ້າ. ອັນນີ້ຊິພາເລາະເບິ່ງວ່າເປັນແນວໃດນັ້ນ ກໍໄປເບິ່ງນຳກັນ.